ເອົາ ຂອບໃຈກ່ອນລູກ. ເອົາຜູ້ໃດກ່ອນ ເອົາໃຫ້ຜູ້ເດັກນ້ອຍກ່ອນ. ຂອບໃຈເດີລູກ. ແຕ່ກ່ອນນີ້ເພິ່ນຢູ່ເຮືອນຫຼັງນີ້ ເຮືອນຫຼັງນີ້ນີ້ແມ່ນເຮືອນເພິ່ນຢູ່ນີ້ ເຮືອນເພິ່ນຢູ່ນີ້ຈະເປັນເຮືອນຫຼັງນ້ອຍໆແຕ່ກີ້ ເຫຼືອດິນນະແຕ່ກີ້ເນາະ. ດຽວນີ້ໄດ້ລູກຈັກຄົນແລ້ວ? ລູກເອີຍ ໄປໃຫ້ ຈັກຄົນແລ້ວ? ນ້ອຍ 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 ຍັງນ້ອຍ ຫົວເລນຫົວ. ບໍ່ໄດ້ເອົາລະຕິລູກ ວັນນີ້ພໍລະຕິ. ເອົາອີກບໍ່? ບັນຊວນ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ ບ່າວໂນດພາພໍ່ແມ່ພີ່ນ້ອງມາທີ່ບ້ານຕາໜ່າງເນາະ. ບ້ານຕາໜ່າງນີ້ຈະຂຶ້ນກັບຄຸ້ມອາຫໍ່ຄືກັນພີ່ນ້ອງເນາະ. ບ້ານຕາໜ່າງນີ້ຈະເປັນໝູ່ບ້ານໜຶ່ງທີ່ວ່າວິວງາມພີ່ນ້ອງ. ແຕ່ວ່າຈຸດຫຼັກໆ ມື້ນີ້ບ່າວໂນດກໍຊິເຂົ້າມາຫາອ້າຍ ທີ່ວ່າເພິ່ນມີລູກປະມານ 10 ປາຍຄົນ ທີ່ວ່າເພິ່ນຢູ່ນຳກັນເຮືອນຫຼັງນ້ອຍໆ ພີ່ນ້ອງເນາະ ຢູ່ຂ້າງຫຼັງບ່າວໂນດນີ້ເນາະ. ໂອ້ ສະບາຍດີ ສະບາຍດີອ້າຍ. ເຮັດຫຍັງຢູ່ນີ້? ເຮັດມັດຮົ້ວນີ້ ມັດຮົ້ວ. ໂອ້ ເຮົາປູກ. ອ້າຍຊື່ຫຍັງເກາະ? ສຳຄັນ. ອ້າຍຊື່ສຳຄັນ. ເຈົ້າ. ອ້າຍເພິ່ນນີ້ມີຫຼາຍໆຄົນເລີຍພີ່ນ້ອງ. ຕອນນັ້ນມາຖ່າຍເຮືອນເພິ່ນຍັງບໍ່ມີຢູ່ເນາະ ຕອນນັ້ນເນາະ. ຕອນນັ້ນເຈົ້າ ດຽວນີ້ໄດ້ລູກຈັກຄົນແລ້ວ? ລູກເອີຍ ໄປໃຫ້ ຈັກຄົນແລ້ວ? ນ້ອຍ ນ້ອຍ ຫ້ອຍ ເຮົາກໍລືມແລ້ວ. ນັບຊື່ແມ່ນບໍ່? ຮອດບໍ່ 12 ຄົນລູກ? ໂອ້ ໄດ້ແຕ່ນ້ອຍ. ລູກ 12 ຄົນແລ້ວ? ສອງ. ນີ້ໄປເກີດໃໝ່ນີ້ນະ. 12 ແລ້ວແມ່ນບໍ່ດຽວນີ້? ຊຸດນະມານີ້ປະມານແປດຄົນ. ປ້າ ໄດ້ລູກ 12 ຄົນແລ້ວ. ຜູ້ຊາຍຈັກຄົນ? ຜູ້ຊາຍສີ່. ຜູ້ຊາຍສີ່ຄົນ. ຜູ້ຍິງ ຍິງຫົກ. ເອີຍ ຜູ້ຊາຍສີ່ ຜູ້ຍິງຕ້ອງ 12 ຜູ້ຍິງຕ້ອງຫົກເນາະ. ຫົກກັບ 10 ຜູ້ຍິງຕ້ອງ ໂອ້ ຜູ້ຍິງແປດ ແປດຄົນພີ່ນ້ອງ. ຊາຍສີ່ຄົນ ຜູ້ຍິງແປດຄົນ. ປາໂທ້ ມີລູກ 12 ຄົນແລ້ວ. ໂອ້ໂຫ. ອ້າວ ແຕ່ກ່ອນນີ້ ບັນຊວນ ບັນຊວນເອີຍ ມາແຕ່ໃສ? ຢູ່ແຕ່ກີ້. ອາບັງບໍ? ໂອ້ ມາບັງເຮົາມັດແນ່ກ່ອນ. ໂອ້ ຕາມາແນມບໍ່ຢາກເຫັນ. ຕາແນມບໍ່ຢາກເຫັນ. ຊ່ອງເອີຍນ້ອງ ມາແຕ່ໄຮ່ ເຖົ້າບໍ່ມີລູກ ບໍ່ມີເຕົ້າ. ບໍ່ມີລູກບໍ່ມີເຕົ້າ. ໄມ້ກໍໄມ້ລູກເອີຍ. ເປັນໝ້າຍ. ສອງພີ່ນ້ອງ ສອງພີ່ນ້ອງ. ເຂົ້າກິນກໍບໍ່ໄດ້. ເຂົ້າກິນກໍບໍ່ມີ. ບໍ່ມີ. ເອີຍ ແຕ່ອີ່ຕົນພີ່ນ້ອງເອີຍ. ເອົ້າ ອັນນີ້ກໍຄືຊົນນະບົດລາວເຮົາແທ້ໆ ພີ່ນ້ອງເນາະ ທີ່ວ່າບ່າວໂນດມາຖ່າຍວິຖີຊີວິດໃຫ້ພີ່ນ້ອງໄດ້ເບິ່ງ. ຜູ້ເຖົ້າແຫຼະເນາະ ຖ້າວ່າເປັນໝ້າຍເລີຍເດ້ ບໍ່ມີລູກອີກບາດນີ້. ແມ່ນ. ບໍ່ມີລູກກໍຢູ່ຄົນດຽວອີກນະ. ເກີບເພິ່ນນະ ໄດ້ເກີບນະ ເກີບກະດາມເອົາອີກພີ່ນ້ອງ. ໂອ້ໂຫເນາະ ມາແຕ່ໄຮ່. ມາແຕ່ໄຮ່ ຫາອາບັງ. ໂອ້ ໄປເຊຍຫຍ້າໄຮ່. ໂອ້ ອາບັງນີ້ບໍ່ມີເນາະ ດຽວນີ້ເນາະ. ບໍ່ເຫັນແນ່ຕາ ຕາກໍບໍ່ເຫັນຮຸ່ງ. ເອົ້າ ຖືໂອກາດດີວ່າມາຫາອັນອ້າຍສຳຄັນ. ອ້າຍສຳຄັນເພິ່ນນີ້ມີລູກຫຼາຍກວ່າໝູ່ເນາະ ໃນບ້ານນີ້ 12 ຄົນ ຜູ້ຍິງແປດ ຜູ້ຊາຍສີ່ ພໍດີ 12 ຄົນ. ປາໂທ້ ຫົວປີທ້າຍປີ ແມ່ນມັນບໍ່ນີ້ລູກນີ້? ລູກ ອັນລູກສາວຜູ້ທີເທົ່າໃດນີ້? ນີ້ກໍໂລະ ອັນນີ້ຜູ້ຊາຍ ຜູ້ຊາຍ ຜູ້ຫຼ້າບໍ່ນີ້? ຈັກປີແຫຼະ? ຈັກ ເຮົານັບເດ້. ປາໂທ້ ລາວຈົນລືມ ລາວລືມເລີຍ ຈົນລືມເນາະ. ຈົນລືມວ່າລູກມີຈັກຄົນເລີຍ ລູກຫຼາຍໂພດ ຈົນລືມອາຍຸລູກພີ່ນ້ອງ. ປາ ຕົວນ້ອຍ ຕົວນີ້ອ້າຍ ແລ້ວກໍນ້ອຍໆ ບໍ່ເກີດ. ໂອ້ ຍັງມີອີກຜູ້ໜຶ່ງ ຕາຍກັບນ້ອງນີ້ຍັງສອງຕາຍ ຜູ້ເສຍອີກ. ໂອ້ ແປວ່າເສຍຊີວິດສອງຄົນ. ເກີດມາແລ້ວລະຕາຍ. ເກີດແລ້ວຕາຍ. ໂອ້ ນັ່ງແລ້ວ. ເນາະ ອັນນີ້ກໍແມ່ນບໍ່ນີ້? ລູກໝົດບໍ່ນີ້ກະ? ໃນຫຼານຄືໃນລູກ. ໂອ້ ໄອ້ ໃນໄອ້ ນາງຍິງນາງມີໃນໄອ້ ໄອ້ ເປັນໂບມ ເປັນໂບມ. ນາງຍິງ ຜູ້ນີ້ບໍ່ເປັນໂບມ? ໃນ ໃຊ່ ເບິ່ງດູເປັນໂບມນະ ບໍ່ສະບາຍນີ້. ໃຊ່ ໂບມມັນກິນ. ໂອ້ ກິນເກືອກິນມີ. ຕັ້ງອັນນັ້ນໄອ້ລວມ ເປັນໂບມ. ບໍ່ສະບາຍ ກິນ ຄັນກິນເປີດເລີຍ ກິນເກືອບໍ່ໄດ້ ບໍ່ໄດ້. ກິນແນວເຄັມບໍ່ໄດ້ເນາະ ກິນແນວເຄັມລະເກີດໂລດເນາະ. ຜູ້ນີ້ ຂ້ອຍກໍຍອມເຈົ້າເນາະ ເຈົ້າອາຍຸຈັກປີແຫຼະ ປີນີ້ເຈົ້ານະ? 35 ນີ້ 35 ປີ. ບ່າວສຳຄັນນະ 40 ບໍ່? ປະມານນີ້ 40 40 ລູກ 12 ຄົນ. ຕາຍໄປແລ້ວສອງຄົນ ຕາຍສາມ ໄປອ້າຍກົກ ອ້າຍກົກອີກ. ທຳງານ ຕາຍສາມແລ້ວ ຕາຍສາມ. ເວົ້າແຫຼະ ດຽວນີ້ເຫຼືອເກົ້າຄົນ. ເກົ້າຄົນ ເນາະ. ເຫຼືອເກົ້າຄົນ ເພາະວ່າຕາຍສາມເດ້. ເພິ່ນນີ້ມີລູກ 12 ຄົນພີ່ນ້ອງ ຜູ້ຍິງນີ້ມີຫົກ ຜູ້ຊາຍນີ້ມີສີ່ເນາະ ແລະຕາຍໄປແລ້ວສາມຄົນ ຕາຍສາມຄົນ ເຫຼືອຢູ່ເກົ້າຄົນດຽວນີ້. ທັງພໍ່ທັງແມ່ພໍດີ 11 ຄົນ ຢູ່ໃນເຮືອນເນາະ. ອ້າວ ອັນນີ້ກໍຄືເຮືອນເພິ່ນ ແຕ່ສະໄໝກ່ອນ ແຕ່ບ່າວໂນດມາແຕ່ກີ້ນີ້ ເຮືອນເພິ່ນຈະເປັນຫຼັງນ້ອຍໆ ເລຍພື້ນເນາະ ແຕ່ກີ້ເລຍພື້ນນ້ອຍໆ ພີ່ນ້ອງ. ດຽວນີ້ກໍຖືວ່າໄຄກວ່າເກົ່າ ມີຄົນເຂົ້າມາຊ່ວຍເຫຼືອແລ້ວ ມີພີ່ນ້ອງເນາະ ທາງຕ່າງປະເທດເຂົ້າມາຊ່ວຍເຫຼືອ ເຮັດເຮືອນໃຫ້ເນາະ ເຮັດເຮືອນໃຫ້ ສັງກະສີໃຫ້ ກໍຄື FC ອ້າຍສີຫອມ ທີ່ວ່າ ຜອ ສີຫອມເພິ່ນມາແຫຼະ FC ເຂົາຊ່ອຍພີ່ນ້ອງເນາະ FC ເພິ່ນຊ່ອຍ ກໍຄືມຸງສັງກະສີນີ້ແຫຼະເນາະ ເຮັດເປັນເຮືອນອັນຫຼັງຖືວ່າໃຫຍ່ຢູ່ພີ່ນ້ອງເນາະ. ຢູ່ນຳກັນ 11 ຄົນ ທັງພໍ່ທັງແມ່ທັງລູກ ຢູ່ນຳກັນຢູ່ນີ້ນີ້. ໂຕ ອັນນີ້ແມ່ນໝົດນີ້ ລູກໆຫຼານໆນີ້ ນີ້ແມ່ນໝົດນີ້ ນ້ອຍໆນີ້. ອັນນີ້ຕິດກັບຜູ້ຫຼ້ານີ້ເນາະ. ອັນນີ້ຜູ້ເອື້ອຍນີ້. ອັນນີ້ຜູ້ເອື້ອຍຈັກປີແລ້ວນີ້? ໄດ້ບໍ່ 5 ປີ? ໄດ້ 15 5 ປີແລ້ວ. ຜູ້ຕິດກັບຜູ້ນີ້ ຜູ້ນີ້ປະມານ 4 ປີ. ປະມານ 4 ປີ. ເປັນຄອບຄົວທີ່ວ່າໃຫຍ່ເນາະ ໃຫຍ່ພໍສົມຄວນ. ພໍ່ແມ່ນີ້ເຮັດໄຮ່ກໍເຮັດໄຮ່ກໍໄຮ່ບໍ່ຫຼາຍແມ່ນບໍ່? ເຂົ້າກໍບໍ່ຫຼາຍເນາະ. ຫຼາຍ ອົດແລ້ວບັດນີ້ ລູກກໍຫຼາຍບັດນີ້ ລູກຫຼາຍ. ຊື້ເຂົ້າເວດໂຕໜຶ່ງ ຖົງໜຶ່ງ 10 ໂລ ເອົາ ໃສ່ 20 ບຶດດຽວກໍໝົດແລ້ວ. ລູກຫຼາຍຄົນ ລູກເກົ້າຄົນ ພໍ່ແມ່ເຮັດແຕ່ໄຮ່ ເງິນລາວ 120,000 ຈະກິນຫຍັງ? ບໍ່ໄດ້ເຮັດໄຮ່ແລ້ວ ໄປຮັບຈ້າງຢູ່ບໍ່? ຮັບຈ້າງເຮັດ. ເຮົາເຮັດຮັບຈ້າງ ເມຍກັບລູກເພິ່ນເຮັດໄຮ່ ເມຍກັບລູກເລີຍເຮັດໄຮ່ ສັກໄຮ່ ສັກໄຮ່. ລູກສອງ ເອົາເຮັດ ໄດ້ຊ່ອຍແຮງແລ້ວ ຊ່ອຍແຮງແລ້ວ. ຜູ້ໃຫຍ່ໆກໍໄປຊ່ອຍເຮັດໄຮ່ກັບແມ່ແຫຼະ. ຜູ້ນ້ອຍກໍເອົາອັນນ້ອງຢູ່ເຮືອນ. ເຮືອນ. ເຈົ້າບໍ່ໄດ້ໄປບໍ່ຊະ? ເຮົາກໍເມືອແຕ່ຂຸດຢາງບົງນະ. ໂອ້ ເຈົ້າໄປຕັດຢາງບົງເຂົາ. ລາວພັກຜ່ອນ. ເຮົາວ່າບໍ່ໄປ. ເຂົາໃຫ້ມື້ເທົ່າໃດໄປຕັດຢາງບົງນະ? ເຮົາເປົາໂລໜຶ່ງ 800 ໂລໜຶ່ງ 800 ກີບ. ໂອ້ ເຂົາໄລ່ເປັນເປົາ ສີ່ເປົາ ເຮົາສີ່ເປົາກໍ 160,000 ໄດ້ 160,000 ແສນ 165,000 165,000 ກໍຖືວ່າບໍ່ຫຼາຍເນາະ. ລູກສາວເພິ່ນ ຊື້ເຂົ້າມື້ນີ້ ຊື້ເຂົ້າເວດ. ຜູ້ໃຫຍ່ບໍ່ນີ້? ຜູ້ສາວ ຜູ້ໃຫຍ່ເນາະຜູ້ນີ້. ເອື້ອຍກົກໝູ່. ອັນນັ້ນຜູ້ຮອງເນາະ. ໂອ້ ເອົາລູກ ລາວກໍເອົາລູກຫຼາຍຄົນພີ່ນ້ອງເນາະ. ຜູ້ໃຫຍ່ກໍໄປຊ່ອຍວຽກແມ່ຢູ່ໄຮ່ຜູ້ດຽວນີ້ເນາະ. ເຢິງບໍ່ໄຮ່ນະ? ໂອ້ຍ ເຢິງ ຂຸດພູໄປອີກເດ້. ຂ້າມພູໄປອີກແມ່ນບໍ່? ປາດໂທ້ ສາມພູຮອດ. ຍ່າງສາມພູຈຶ່ງຮອດ. ຍ່າງ ປາດໂທ້ ທາງລົດນີ້. ຖືວ່າລຳບາກເຕີບເດ້ພີ່ນ້ອງເອີຍເນາະ. ຫຍຸ້ງຍາກລຳບາກ. ບາກ ເຂົາລະມີບາກ. ເພິ່ນນີ້ຍັງມີລູກຫຼາຍຢູ່ ແຕ່ຜູ້ນີ້ຕິບໍ່ມີລູກເລີຍນີ້. ເປັນໝ້າຍອີກນີ້ ບໍ່ມີລູກລ້ຽງນີ້ ເຈັບຕາອີກ ຕາກໍແນມບໍ່ເຫັນຮຸ່ງພີ່ນ້ອງເນາະ. ເອົ້າ ນີ້ກໍຄືບ່າວໂນດລົງມາສອບຖາມຂໍ້ມູນເພິ່ນເນາະ ແລ້ວກໍມາຖ່າຍວິຖີຊີວິດຂອງເພິ່ນໃຫ້ພີ່ນ້ອງໄດ້ເບິ່ງຫັ້ນແຫຼະເນາະ ວ່າອ້າຍເພິ່ນນີ້ກໍເອົາລູກຫຼາຍກວ່າໝູ່ຢູ່ໃນບ້ານຕາໜ່າງພີ່ນ້ອງເນາະ. ຢູ່ໃນບ້ານຕາໜ່າງ ລູກເພິ່ນຫຼາຍກວ່າໝູ່ເດ້ ນ້ອຍໆ ຫົວເລນຫົວ. ບໍ່ໄດ້ເອົາລະຕິລູກ ບັດນີ້ພໍລະຕິ? ເອົາອີກບໍ່? ບໍ່ໄດ້ອັນນັ້ນເນາະ ບໍ່ໄດ້ອັນນັ້ນ ເຮັດຕາມທຳມະຊາດເລີຍແມ່ນບໍ່? ໄດ້ກໍເອົາແມ່ນບໍ່? ໄດ້ກໍເອົາອີກແມ່ນບໍ່? ບໍ່ໄດ້ລະກໍບໍ່ເປັນຫຍັງແມ່ນບໍ່? ໂອ້ ເປັນທຳມະຊາດເນາະ. ເພິ່ນກໍເຮັດຕາມທຳມະຊາດແຫຼະພີ່ນ້ອງເອີຍ ຖ້າວ່າໄດ້ເພິ່ນກໍເອົາອີກ ຖ້າບໍ່ໄດ້ກໍບໍ່ເປັນຫຍັງເພິ່ນວ່ານະ. ໂທ້ ຜູ້ເປັນເມຍນີ້ເນາະ ໄດ້ລູກ 10 ປາຍຄົນ ເກີດອີກໄດ້ຢາ. ເພດມັນກໍເກີດໄປເສຍ ໄດ້ກິນຢາເກີດໄປເສຍ ກິນຢາກໍເກີດ. ເພດ ເຈົ້າກິນຢາຄຸມກໍເກີດຄືເກົ່າ ຕິດຄືເກົ່າ. ເພິ່ນວ່າເພິ່ນອັນເຄີຍຄຸມໄວ້ແລ້ວພີ່ນ້ອງ ແຕ່ວ່າເພິ່ນຍັງເກີດຄືເກົ່າຢູ່ເນາະ. ໄປທຳມະຊາດຕົວໃໝ່ນີ້. ປ່ອຍເປັນທຳມະຊາດເລີຍບັດນີ້. ເຈົ້າກໍບໍ່ຄຸມໃຫ້ເມຍເອງເນາະ ເຈົ້າກໍເນາະ. ປົກກະຕິເຈົ້າຕ້ອງຄຸມໃຫ້ເມຍ ຄັນວ່າຈັ່ງໃດ ຄຸມບໍ່ໄດ້ແມ່ນບໍ່? ຄຸມບໍ່ໄດ້ ຈະປ່ອຍເຂົາທຳມະຊາດເລີຍ. ທຳມະຊາດ ໂອ້ໂຫ ເອົາທຳມະຊາດຕົວໃໝ່ນີ້. ຢາເຜັດເດ້. ເອົາ ນີ້ແຫຼະພີ່ນ້ອງເອີຍ ຂໍ້ມູນດີຂອງເພິ່ນ. ໃຜຢາກໄດ້ລູກຫຼາຍກໍປ່ອຍແບບທຳມະຊາດແບບອ້າຍເພິ່ນເລີຍເນາະ. ແຕ່ວ່າເພິ່ນກໍຖືວ່າເພິ່ນແຂງແຮງແບບໃດ ເພິ່ນໄດ້ລູກຫຼາຍຄົນ. ບໍ່ຍອມແຕ່ເຮົາ. ລູກ 10 ປາຍຄົນ. ເອົາ ດຽວເບິ່ງເຮືອນເພິ່ນກ່ອນໜ້ອຍໜຶ່ງ ຂໍຖ່າຍໄດ້ເດີ. ຈ້າ ຈ້າ ຈ້າ. ນະ ເອົາ ນີ້ກໍຄືເຮືອນຊານເພິ່ນໄດ໋ພີ່ນ້ອງເນາະ. ເຮືອນຊານເພິ່ນທີ່ວ່າຫຼັງບໍ່ໃຫຍ່ປານໃດເນາະ ຫຼັງນ້ອຍໆ. ຂໍຂຶ້ນໄປໜ້ອຍໜຶ່ງໄດ້ເດີ. ຂຶ້ນ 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 ຂຶ້ນ. ເອົາ ນີ້ ຂໍຂຶ້ນໜ້ອຍໜຶ່ງ. ນີ້ແຫຼະພີ່ນ້ອງເອີຍ ເປັນເຮືອນທີ່ວ່າຫຼັງບໍ່ໃຫຍ່ປານໃດ ແຕ່ວ່າພໍຢູ່ໄດ້ເນາະ ເນາະ. ນີ້ຄືຢູ່ກັນປະມານ 11 ຄົນເນາະ ເປັນເຮືອນຫຼັງໃໝ່ເພິ່ນທີ່ວ່າພໍໄດ້ຊົນຝົນ ພີ່ນ້ອງ ກໍໄຄກວ່າເກົ່າຫຼາຍເນາະ. ແຕ່ກ່ອນບ່າວໂນດມານີ້ເຮືອນເພິ່ນຫຼັງນ້ອຍໆ ຕູບນ້ອຍໆ ພີ່ນ້ອງເອີຍເນາະ ຫຼັງບໍ່ໃຫຍ່ ຕູບນ້ອຍໆເອງນະເນາະ. ຢູ່ກັນຕອນນັ້ນກໍແປດຄົນແຫຼະພີ່ນ້ອງເນາະ ແປດຄົນຕອນນັ້ນບ່າວໂນດມານີ້. ປາດໂທ້ ຫຼັງບໍ່ຄ່ອຍໃຫຍ່ປານໃດເນາະ. ເຂົ້າກໍຍັງຕຳຄືເກົ່າ ຕຳເອົາເນາະເຂົ້າເນາະ. ນີ້ ລະຫວ່າງນີ້ກໍຄືຫວ່າງຕຳເຂົ້າ ຄົກຕົວນີ້ແຫຼະທີ່ວ່າເພິ່ນຕຳເຂົ້າ ເປັນຄົກໄມ້ເນາະ ເປັນຄົກໄມ້ ເປັນສາກໄມ້ພີ່ນ້ອງ ເພິ່ນເອົາມາຕຳເຂົ້ານີ້ເນາະ. ປາດໂທ້ ເຮືອນຊານມັນຕໍ່ມາເລື້ອຍໆເດ້ ອັນຈະຕໍ່ມາອີກຫ້ອງໜຶ່ງເນາະ ເພິ່ນຕໍ່ມາປະໄວ້ນີ້. ໜ້າຈະເຮັດເປັນຊານພີ່ນ້ອງ ວາງແຕ່ງຢູ່ຄົວກິນເນາະ. ແຕ່ກ່ອນນີ້ເພິ່ນຢູ່ເຮືອນຫຼັງນີ້ ເຮືອນຫຼັງນີ້ນີ້ແມ່ນເຮືອນເພິ່ນຢູ່ນີ້ ເຮືອນເພິ່ນຢູ່ນີ້ຈະເປັນເຮືອນຫຼັງນ້ອຍໆແຕ່ກີ້ ເຮືອດິນນະແຕ່ກີ້ເນາະ ເຮືອດິນ. ແຕ່ວ່າດຽວນີ້ເພິ່ນກໍມາຢູ່ຫຼັງໃໝ່ແຫຼະ ແຕ່ວ່າຫວ່າງນີ້ເຮັດເປັນເຮືອນຄົວນ້ອຍໆເນາະ. ໃຫ້ລູກນອນນີ້ນຳແມ່ນບໍ່? ໂອ້ ຜູ້ບ່າວນອນ ລູກຜູ້ເປັນບ່າວນອນນີ້ ແລ້ວກໍເປັນເຮືອນຄົວພ້ອມ. ຍັງບໍ່ມີເມຍ ແຕ່ງກິນຢູ່ນີ້ ເຮັດຫຸງກິນຢູ່ນີ້ ແລ້ວຜູ້ບ່າວນອນນີ້ນຳ. ເຮືອນບໍ່ພໍ ເພິ່ນເອົາມານອນນີ້ ເພິ່ນບໍ່ໄດ້ມ້າງຖິ້ມ. ເອົາ ນີ້ໄດ໋ເນາະ ອັນນີ້ຈະເປັນເຮືອນອັນລູກຊາຍເພິ່ນເນາະ ໃຫ້ລູກຊາຍຢູ່ ລູກຊາຍນີ້ເປັນໂສດ ເປັນບ່າວແລ້ວ ຍັງບໍ່ທັນໄດ້ເອົາເມຍ. ຖາມແດ່ ຄ່າດອງຢູ່ນີ້ ສົມມຸດວ່າເອົາເມຍນີ້ ເຂົາເອົາ ມີຮີດຄອງແນວໃດແດ່? ຄ່າດອງນີ້ ສົມມຸດວ່າເອົາເມຍນະ ມີຮີດຄອງໃດແດ່? ຄອງ ຮີດຄອງນີ້ມີເງິນເທົ່າໃດ? ມີຄວາຍເທົ່າໃດ? ມີຫຍັງແດ່? ຄວາຍເຊີ ມັນ 30 15 20 ເງິນກີບມາໄດ້ ຄ່າໄກ່ 30 ໄກ່ 30 ຄ່າໄກ່ ໄກ່ 10 16 17 ໂອ້ 18 ໂຕ 18 ໂຕໄກ່ນີ້. ໝູສອງ ໝູສອງ ໂຕນ້ອຍສອງ ໂຕໃຫຍ່ ຄັນໃຫຍ່ 100 ໂລ ໂຕໜຶ່ງ ໂຕແມ່. ຄັນ 100 ໂລ ຄ່າ 100 ໂລເດ້ກໍເອົາ. ງົວເດ້? ງົວ ງົວໄດ້ 4 ລ້ານນັ້ນລະ ຮັບ 4 ລ້ານ. ປາດໂທ້ ບັດຄ່າດອງເດ້ບັດນີ້? ຄ່າດອງ ຄ່າດອງອີກເດ້ບັດນີ້? ເງິນນະ ແຕ່ເງິນ ເງິນເທົ່າໃດ? ເງິນ ໄດ້ບໍ່ 20 ລ້ານ? ເງິນ 20 ປາດໂທ້ ຖືວ່າ ລາວນີ້ມີລູກຊາຍນີ້ສີ່ຄົນ. ໂອ້ ຊິໄດ້ເມຍນີ້ກໍຍາກໆເນາະ ຫາເງິນແຕ່ງເມຍນີ້ກໍຍາກເນາະ. ແພງເນາະ ຄ່າດອງທາງນີ້ເນາະ ດຽວນີ້ແພງເນາະ. ແພງກວ່າກ່ອນນະ. ແພງກວ່າເກົ່າເນາະແມ່ເນາະ. ໂອ້ ເລື່ອງຄ່າຄອງຊີບພີ່ນ້ອງ ຄູ່ມື້ນີ້. ເນາະ ເງິນບໍ່ຫຼາຍ 50 ລ້ານບໍ່ ພໍ 50 ລ້ານບໍ່ພໍແຕ່ງເມຍຢູ່ພີ້ ສູ້ເອົາເນາະ ສູ້ເອົາ ສູ້ເອົາ. ອັນຂໍ້ດີກໍຄືທາງແບບດຽວກັບທາງບ້ານເຮົາພີ່ນ້ອງ ຖ້າວ່າເງິນຄຳບໍ່ພໍກໍໄດ້ສູ້ເອົາເນາະ ແຕ່ວ່າບັດປະບັດຮ້າງໄດ້ເສຍເງິນຄືນໄດ໋ ແມ່ນບໍ່? ເສຍເງິນຄືນນະ ໄດ້ເສຍຕາມອັນພໍ່ແມ່ເຂົາເວົ້າເນາະ ພໍ່ແມ່ຝ່າຍຍິງເວົ້າແມ່ນບໍ່? ແມ່ນ. ເອົາ ຖ້າວ່າຄວາມຮັກຄວາມແພງກັນກໍສູ້ກັນພີ່ນ້ອງເອີຍ ສູ້ເອົາ ຢູ່ກັນໄປກ່ອນ ຄ່ອຍຫາ ຄ່ອຍໃຊ້ ຄ່ອຍໜີ້ ໃຊ້ໜີ້ເອົາເນາະ ມີໜີ້ມີສິນກໍຄ່ອຍໃຊ້ເອົາໄດ໋ເນາະ. ຖ້າວ່າອັນຊິໃຫ້ຈ່າຍສົດກໍຄືຊິບໍ່ມີເນາະ ຍາກເນາະ ຍາກ ເສດຖະກິດຄູ່ມື້ນີ້ຍາກ ຫຍຸ້ງຍາກລຳບາກ. ໂອ້ ລູກຫຼານເນາະ ໄປ ອຶ້ນໆຢູ່ມານີ້ ຫຼາຍຄົນ ລູກຫຼານເຕັມຢູ່ນີ້. ແມ່ນບໍ່ລູກເຈົ້າໝົດບໍ່ນີ້? ສ່ວນໜຶ່ງແມ່ນຫຼານເນາະ ພີ່ນ້ອງກັນ ສ່ວນໜຶ່ງຫາລູກ. ພຸ້ນ ເບິ່ງ ເຕັມຢູ່ນີ້. ອັນນີ້ນ້ອຍໆ ລູກຕິດຜູ້ຫຼ້າອັນນີ້. ຄືພໍ່ເນາະ. ຢາກຄືພໍ່. ຜູ້ໃຫຍ່ກໍເອົານ້ອງ. ຜູ້ນັ້ນກໍຊິໄດ້ຢູ່ປີໜຶ່ງເນາະ ຜູ້ອຸ້ມຢູ່ນະ. ໄດ້ຢູ່ປະມານປີໜຶ່ງ. ໃຜຊິເອົາກ່ອນ? ຜູ້ນີ້. ເຮັດແນວໃດເອົາຂະໜົມ? ຂອບໃຈເດີຊິ. ເອົາ ຍັງມີບໍ່ຫຼາຍເດ້ນີ້. ເອົາຜູ້ໃດກ່ອນ? ເອົາໃຫ້ຜູ້ເດັກນ້ອຍກ່ອນ. ຂອບໃຈເດີລູກ. ຈັ່ງຊັ້ນແຫຼະ. ໃຫ້ຜູ້ໃດກ່ອນ? ໃຫ້ຜູ້ເສື້ອແດງກ່ອນ. ຂອບໃຈກ່ອນລູກ. ອັນນີ້ຊື່ຫຍັງ? ບອກຊື່ກ່ອນ. ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ຊື່ຫຍັງເຈົ້າ? ຊື່ຢາ. ອາຍຸຈັກປີແລ້ວ? ບໍ່ຈື່. ເອົາລູກ ຂອບໃຈເນາະ. ເອົາ ໃຜຍັງບໍ່ໄດ້ ເຂົ້າມາເອົາລູກ ເຂົ້າມາເອົາຂະໜົມໄໝ. ເອົາ ມາພຸ້ນນະ. ອັນນີ້ຊື່ຫຍັງ? ເຈົ້າຊື່ຫຍັງ? ອາຍເນາະ. ເອົາ ຂອບໃຈໄປຊິ. ອາຍ ອາຍ ອາຍ. ເອົາ ຜູ້ໃດຍັງບໍ່ໄດ້ນີ້ ເຂົ້າມາເອົາ ມານີ້ ກິນບໍ່ຂະໜົມ? ມາ ຕາແກ້ວມາ. ຊື່ຫຍັງເຈົ້ານະ? ຊື່ຈອຍ. ຊື່ຈອຍ. ອາຍຸຈັກປີແລ້ວ? ລືມ. ເອົາ ຢ່າອາຍໄປ ອອກມາ. ອັນນີ້ລູກສາວເພິ່ນ ລູກສາວເພິ່ນເນາະ ລູກສາວອ້າຍ ແຕ່ວ່າໄດ້ລູກ 12 ຄົນແລ້ວພີ່ນ້ອງ. ເອົາ ຂອບໃຈເດີ. ຂອບໃຈ. ມາ ມານີ້ ເຈົ້າຊື່ຫຍັງເຈົ້ານະ? ລູກເກດ. ລູກເກດ. ໂອ້ ລູກເກດ ນາງແບບໄທ. ເອົາ ອາຍຸຈັກປີລະ? ຂອບໃຈ. ຊື່ຫຍັງເຈົ້ານະ? ອ້ອຍ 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 ອ້ອຍ. ຂອບໃຈລູກ. ເອົາ ມາ ມາ ຊິໝົດແລ້ວນີ້ ຂະໜົມນີ້ຊິບໍ່ພໍກັນແລ້ວນີ້. ມາ ມາ ຈັກໜ້ອຍໝົດໄດ໋ນີ້. ເອົາ ຂອບໃຈກ່ອນລູກ. ຜູ້ນີ້ເດ້ ມາ ນາງເພັດ. ເອົາ ຂອບໃຈກ່ອນລູກ. ເວົ້າດັງໆໂລດແມ່ ຂອບໃຈ ວ່າຊີ້. ໝົດແລ້ວບໍ່? ເອົາ ອັນນີ້ໃຫ້ຜູ້ເຖົ້າຜູ້ແກ່ ເອົາແມ່ ເອົາ. ບໍ່ມີເງິນມີຄຳແມ່ເອີຍ. ພໍໄດ້ມາແວ່. ໂອ້ຍ ໂດຍ ໂດຍ. ຂ້ອຍກໍບໍ່ໄດ້ຖືຫຍັງມາຫຼາຍ. ເອົາ ເອົາ ຂະໜົມ ຂະໜົມ ບໍ່ນົບກໍໄດ້. ໂອ້ຍ ບໍ່ນົບກໍໄດ້. ຊິໝົດແລ້ວເດ້ນີ້ ໝົດແລ້ວເດ້ນີ້ ເຫຼືອສອງກ້ອນສຸດທ້າຍແລ້ວເດ້ນີ້. ເອົາໃຫ້ຜູ້ເອົານ້ອງຢູ່ເທິງພຸ້ນ ນັ້ນແຫຼະ. ເອົານີ້ອະ ເອົາ ຊື່ຈັນບໍ່ນີ້? ອາຍຸຈັກປີແລ້ວນີ້? ໃຫຍ່ແລ້ວເນາະ. ເອົານ້ອງແທນແມ່ແລ້ວ ຮູ້ຈັກເຮັດວຽກເຮັດງານເຮືອນຊານແຫຼະ ແທນພໍ່ແທນແມ່ແລ້ວເນາະ. ເອົາ ພີ່ນ້ອງເອີຍ ນີ້ກໍຄືວິຖີຊີວິດຊົນເຜົ່າເຮົາເນາະ ຢູ່ໃນເຂດບ້ານຕາໜ່າງນີ້ຈະມີແຕ່ຊົນເຜົ່າບຣູເນາະ ທີ່ວ່າເພິ່ນອາໄສຢູ່ນີ້ພີ່ນ້ອງ. ເປັນໝູ່ບ້ານທີ່ວ່າບໍ່ໃຫຍ່ປານໃດພີ່ນ້ອງ ມີປະມານຈັກຫຼັງຄາເຮືອນໄດ້ຢູ່ນີ້? ໄດ້ບໍ່ 30 ເຮືອນ ຫຼັງເຮືອນ ປະມານ 30 ປາຍຫຼັງຄາເຮືອນເນາະ ທີ່ວ່າເພິ່ນຢູ່ໃນບ້ານຕາໜ່າງ. ສ່ວນຫຼາຍຈະເປັນຊົນເຜົ່າບຣູພີ່ນ້ອງເນາະ ເປັນຊົນເຜົ່າທີ່ວ່າໃຈດີໄດ໋ເນາະ. ເຮົາເຂົ້າມາຫຍັງກະເພິ່ນກະຍິ້ມແຍ້ມໃສ່ພີ່ນ້ອງເນາະ. ເອົາ EP ນີ້ກະຊິມີປະມານນີ້ພີ່ນ້ອງເນາະ ທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາເບິ່ງອ້າຍເພິ່ນເນາະ ທີ່ວ່າມີລູກປະມານ 12 ຄົນ ຢູ່ໃນເຮືອນທາງຫຼັງບ່າວໂນດນີ້ແຫຼະ ຫຼັງບໍ່ໃຫຍ່ປານໃດເນາະ. ເອົາ ຕ້ອງຂອບມົກຂອບໃຈຜູ້ທີ່ເຂົ້າມາຕິດຕາມຮັບຊົມ. ບາຍບາຍພີ່ນ້ອງ ເຈີກັນ EP ໜ້າ.